ອ້ ດິນແຂງ ຂຶ້ນມາປ່ຽນກັບນ້ອງຊາຍອີກ ປ່ຽນກັນ. ຫາກະ ອັນນີ້ທົດສອບມື້ນີ້ທຸກຄົນ ລອງເມືອໄຖປະສອງສາມມື້ວ່າຊິຫວ່ານກ້າມື້ນີ້ເນາະ ແຕ່ວ່າບໍ່ທັນໄດ້ໄຖຫົດທຸກຄົນ ນ້ຳຢູ່ນາບໍ່ມີຊ້ຳ. ສະບາຍດີພີ່ນ້ອງເອີຍ ສະບາຍດີເດີ FC ບໍ່ວ່າພີ່ນ້ອງທີ່ຢູ່ໄກຫຼືໃກ້ ພາຍໃນ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມ. ຕອນນີ້ບ່າວຊີກັບນ້ອງໆເນາະ ກະຢູ່ທົ່ງໄຮ່ທົ່ງນາ. ມື້ເຊົ້ານີ້ກະພານ້ອງໆເມືອໄຖຫົດເນາະ ວ່າຊິເລີ່ມໄຖຫົດມື້ນີ້ເນາະ ຊິລົງມືຫວ່ານກ້າ. ແຕ່ວ່າມື້ນີ້ເຮົາຊິເລີ່ມນີ້ໄຖຫົດໄຖໄວ້ ປະປະມານສອງສາມມື້ລະ ກວ່າຊິອັນນີ້ຫຍ້າຊິເນົ່າຊິບູດເນາະ ແລ້ວກະເຮົາຊິໄປເວັດຈັກສອງສາມມື້ ເຮົາຊິໄຖປະແລ້ວ ແລ້ວກະຊິໄປໄຖຄົນຄາດອີກ ພີ່ນ້ອງເອີຍເນາະ. ມື້ນີ້ເຮົາຊິເລີ່ມໄຖສອງບ່ອນ ຕອນນີ້ເຮົາກະຊິເລີ່ມໄຖຢູ່ ອັນນີ້ນາພີ່ອ້າຍເນາະ ແລ້ວກະນາເອື້ອຍນີ້ແຫຼະ ນາຫຼານໆ ແລ້ວໄຖຢູ່ນີ້ແລ້ວກະຊິລົງ ອັນນີ້ເມືອນາເຈົ້າຂອງ ພີ່ນ້ອງເອີຍເນາະ ຢູ່ທົ່ງຢູ່ລຸ່ມພຸ້ນແຫຼະເນາະ. ເອົາ ພີ່ນ້ອງເນາະ ກ່ອນທີ່ຮັບຊົມກະຢ່າລືມຝາກກົດໄລກົດແຊ ຝາກຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈເນາະ ໃຫ້ທີມງານບ່າວຊີ ແລ້ວກະນ້ອງໆເນາະ. ມື້ນີ້ກະລົງເລີ່ມມື້ນີ້ຊິໄຖນານີ້ແຫຼະພີ່ນ້ອງເອີຍເນາະ ເພາະວ່າທາງບ້ານເຮົາກະຝົນຟ້າອາກາດກະຕົກຢູ່ ແຕ່ວ່າຕົກບໍ່ແຮງເນາະ ຫາກະເລີ່ມຕົກແຕ່ເດືອນນີ້ທຸກຄົນເອີຍເນາະ. ເອົາ ໄປຮັບໄປຊົມໄປເບິ່ງເນາະ ວິຖີຊີວິດນີ້ເນາະ. ຊິປ່ຽນຄິງຢາງມາໃສ່ຄິງເຫຼັກເນາະ ນີ້ເດ້ ໃຫ້ນ້ອງໆເພິ່ນລົງມືປ່ຽນ ໄຖອັນນີ້ນາເອື້ອຍກັບພີ່ອ້າຍຢູ່ນີ້ກ່ອນ ເພາະວ່າມື້ນີ້ເຮົາຊິພາກັນໄຖນາສອງບ່ອນ ຊິໄຖໄວ້ແຕ່ອັນນີ້ແຫຼະ ໄຮ່ດຽວນີ້ແຫຼະ ເພາະວ່າເຮົາຊິເລີ່ມອັນນີ້ຫວ່ານກ້າພີ່ນ້ອງເອີຍ. ອັນນີ້ກະເດືອນ 7 ແລ້ວເດ້ ເດືອນ 7 ເຂົ້າເດືອນ 8 ແລ້ວ ບໍ່ທັນໄດ້ໄຖນາຫວ່ານກ້າທາງບ້ານເຮົານີ້ ເອີຍ ພີ່ນ້ອງເອີຍ. ສ່ວນນ້ອຍເນາະ ທາງບ້ານເຮົາໄດ້ຫວ່ານກ້າ ເພາະວ່າດິນນາມັນແຫ້ງແລ້ງ ຝົນຟ້າອາກາດບໍ່ຕົກທາງບ້ານເຮົານີ້ ປີນີ້. ຫວ່ານແລ້ວນາ. ຖ້າຫາກວ່າອັນນີ້ຝົນຕົກກະຖືວ່າບຸນແຫຼະ ຊິໄດ້ດຳ ໄດ້ດຳເດືອນ 8 ເດືອນ 9 ກະດຳເນາະ ເພາະແຕ່ຝົນຕົກລົງມານີ້ ອັນນີ້ຝົນຫາກະຕົກສາມສີ່ເທື່ອນີ້ ກະເລີຍພາກັນອອກເມືອນາເນາະ ອອກເມືອນາ ອັນນີ້ເມືອໄຖນາຫວ່ານກ້າ ເລີ່ມແຕ່ມື້ນີ້ນະເນາະ. ຕອນນີ້ກະນ້ອງໆກະກຳລັງອັນນີ້ປ່ຽນຄິງຢາງ ໃສ່ຄິງເຫຼັກອີກເນາະ ເດ້ ລົດຂອງແທ້ XT 110 ໂອ້ໂຫ ຂອງແທ້ ຂອງແທ້ ຈາກປະເທດໄທ. ເປັນຈັ່ງໃດ ແຂງບໍ່? ບໍ່ໄດ້ ເນາະ ຈໍເນາະ. ເຕັນໃຫ້ດີຫຍັງແກດີ ໂອ້ ດີເດີ ໂອ້ໂຫ ເອັນດີກູດີ ບໍ່ເປັນຫຍັງນະ. ມັນເຂົ້າ ບໍ່ແມ່ນນະ ແມ່ນ ມັນໄປແລ້ວ ມັນມີຂີ້ດິນ. ກຽມເດີ ມື້ໃດກໍໄດ້ນະ. មួយ មួយ ໂອເຄ. ສະໝອງ. ຈັບ 21 ດຶງແນ່. ໂອເຄ ດິນນີ້ນະ ເອົາມາ ມາ ເອົານ້ຳກິນໃຫ້ ລ້າງກັນ. 15 15. ບໍ່ທຳມະດາເດີ ພະໂຍດ ຄຽງຫັ້ນນະ. ເບິ່ງແນ່ນະ ຖ່າຍຄື ຣີວິວລົດ. ຖ່າຍອ້າຍນະ ຖ່າຍ. ຄົນແຂງແຮງເນາະ ເຊື່ອຢູ່ ເຊື່ອໄດ້ນະ ສ່ຳນີ້ເນາະ. ຢຸດ ຢຸດລົງ ໃຫ້ເກີດຂຶ້ນມານະ. ເອົາລອງເບິ່ງ ລອງເບິ່ງບັດນີ້ດິນນີ້ ເລັງໆ ເດ້ ນີ້ເດ້ນະ ນີ້ແຫຼະ ບ່ອນກົກໄມ້ດຸງ. ເອົາເບິ່ງ ໄຟມັນຊິເຂົ້າຢູ່ບໍ່ນີ້ ລອງເບິ່ງ. ເອົາໄທຫຍັງທີ່ລາວຫຼິ້ນຄື ໂອ້ ເຂົ້າຢູ່ ເຂົ້າຢູ່. ແຕ່ວ່ານ້ຳມັນແຫ້ງ ທີນີ້ມັນບໍ່ມີນ້ຳ. ປະໃຫ້ນ້ອງເພິ່ນ ອັນນີ້ໄຖກ່ອນ ເມື່ອຍແລ້ວກໍປ່ຽນກັນເຮົາ. ໄຖຈ້ຳຮອດພີ້ເລີຍເດີ. ໄຖປະໄວ້ກະລະຝົນຕົກພີ່ນ້ອງເອີຍ ກະລະມີນ້ຳນີ້ ຊິໄດ້ອັນນີ້ ໄດ້ດຳຫຼືບໍ່ປີນີ້ນີ້. ບໍ່ທັນມັນໂນນເດ້ ມັນໂນນເອີຍ ມັນໂນນມັນຈັ່ງບໍ່ເຂົ້າ. ໂອ້ ໄມ້. ໂອ້ໂຫ ເສຍດາຍມັນບໍ່ມີນ້ຳເນາະ. ຝົນຫາກະຕົກສອງສາມເທື່ອ. ຕົກແຕ່ ອັນນີ້ຝົນຕົກແຕ່ເດືອນ 7 ປີນີ້ ຊ້າທີ່ສຸດ. ໂອ້ ດິນຄືວ່າຍັງແຂງຢູ່. ອໍ ໂທ້ ແຂງເລີຍເວີຍ ເຮັດໃຫ້ບ່ອນໂນນເຮັດໃຫ້. ທີ່ອັນນີ້ໄຖແຕ່ໄຮ່ດຽວນີ້ແຫຼະ ເພາະວ່າບ່ອນນີ້ກະຊິວ່າຊິອັນນີ້ ໂອ້ ດິນແຂງພີ່ນ້ອງເອີຍ. ໂອ້ຍ ບໍ່ໄຫວທຸກຄົນເອີຍ ດິນຍັງແຂງຢູ່ ແຂງຫຼາຍ. ບໍ່ໄຫວ ບໍ່ໄຫວນີ້. ເບິ່ງຕິ ແຕ່ລະໄຮ່ນານີ້ ນ້ຳບໍ່ມີຊ້ຳ. ອັນນີ້ກະຊິໄຖແຕ່ໄຮ່ດຽວນີ້ ໄຖວ່າຊິ ອັນນີ້ໄຖຫຸດໄວ້ 3-4 ມື້ ແລ້ວກະຊິໄດ້ໄຖຄົນຂາດ. ອັນນີ້ຊິໄດ້ຫວ່ານກ້າເນາະ ປ່ຽນໄຮ່ໃໝ່ອີກປີນີ້ນີ້. ແຕ່ລະປີຫັ້ນກະເຄີຍຫວ່ານກ້າຢູ່ໄຮ່ໝ່ອງນີ້ນະ ກັບໄຮ່ນີ້. ປີນີ້ຊິປ່ຽນໄຮ່ໃໝ່ອີກປີນີ້ນີ້. ຢ້ານວ່າ ຄັນວ່າຝົນຕົກແລ້ວກະ ມັນຊິຕົກໜັກນະ ຕົກແຮງ ນ້ຳຊິຖ້ວມ ກະເລີຍມາປ່ຽນບ່ອນໂນ້ນບ່ອນນີ້ ເພາະວ່າໄຮ່ບ່ອນນີ້ກະເປັນດິນໂນນເນາະເດ້. ແຕ່ລະປີນີ້ຢູ່ນີ້ນີ້ບໍ່ມີນ້ຳ ໄຮ່ອັນນີ້ນີ້ ດິນຍັງແຂງຢູ່ທຸກຄົນເອີຍເນາະ. ໂອ້ຍ ຂຶ້ນມາປ່ຽນກັບນ້ອງຊາຍອີກ ປ່ຽນກັນ. ຫາກະອັນນີ້ທົດສອບມື້ນີ້ທຸກຄົນ ລອງເມືອໄຖປະ 2-3 ມື້ວ່າຊິຫວ່ານກ້າມື້ນີ້ເນາະ ແຕ່ວ່າບໍ່ທັນໄດ້ໄຖຫຸດທຸກຄົນ. ນ້ຳຢູ່ນາບໍ່ມີຊ້ຳ. ຫາກະເລີ່ມຊິໄຖນາ ຫຼືວ່າຫວ່ານກ້າມື້ນີ້ທຸກຄົນເອີຍ. ອັນນີ້ກະຖືກຢູ່ວັນທີ 5 ເດືອນ 7 ເລີຍ. ປີນີ້ນີ້ຊ້າທຸກຄົນເອີຍ ເພາະວ່າຢູ່ທາງ ສປປ ລາວເຮົານີ້ມັນແຫ້ງແລ້ງ ຝົນກະຕົກຊ້າປີນີ້. ພໍດີຊິໄດ້ດຳນານີ້ກະປະມານເດືອນ 8 ເດືອນ 9 ພຸ້ນແຫຼະຊິແລ້ວ. ນານີ້ບໍ່ທັນໄດ້ໄຖຫຸດຊ້ຳເນາະ. ອັນນີ້ນາກະເຮົາບຸກເບີກປີນີ້ນະ ແລ້ວກະໄດ້ສັກເຂົ້າຮຽບຮ້ອຍແລ້ວ. ສັກແລ້ວໆທຸກຄົນນີ້ເດ້ ບໍ່ທັນໄດ້ເມືອ ອັນນີ້ເຮັດຮົ້ວຊ້ຳ ຫາຮົ້ວບໍ່ທັນໄດ້ເຮັດ. ແລ້ວກະເຮືອນເຮົາກະບໍ່ທັນໄດ້ແລ້ວກະຕູບນະ ຖຽງນາເຮົານີ້. ມື້ນີ້ກະພີ່ອ້າຍກັບເອື້ອຍເພິ່ນຂຶ້ນພູເລີຍ ເມືອສວນ ເມືອອັນນີ້ເລື່ອຍໄມ້ເຄື່ອງ ແລ້ວກະເລື່ອຍໄມ້ແປ້ນ ແປ້ນປູນີ້ແຫຼະ. ກະເລີຍແບ່ງວຽກໃຫ້ບ່າວສີກັບນ້ອງຊາຍນີ້ມື້ນີ້ ເມືອໄຖຫຸດໄຖໄວ້ນະ ປະ 2-3 ມື້ ກົວອັນນີ້ຫຍ້າຊິເນົ່າເນາະ ກໍເຮົາຊິໄຖອັນນີ້ຄົນຂາດອີກ. ມື້ວານນີ້ບ່າວສີວ່າຊິອັນນີ້ເມືອໄຖນາມື້ວານນີ້ ພໍດີອັນນີ້ລຸງທຶນເພິ່ນຂໍແຮງງານໄຖນາເພິ່ນ ໄຖອັນນີ້ນາບຸກເບີກໃໝ່ ມື້ວານນີ້. ພໍດີບ່າວສີກັບນ້ອງຊາຍເນາະ ບ່າວຊາເພິ່ນກະໄດ້ໄປນຳບ່າວສີມື້ວານນີ້ ໄປໄຖນາຊ່ອຍລຸງທຶນເພິ່ນ. ມື້ນີ້ເພິ່ນກະຖືກມື້ອັນນີ້ລ້ຽງຫໍໄດ໋ ບອກໄປອັນນີ້ຫາເພິ່ນຢູ່ຖຽງມື້ນີ້. ເຫັນວ່າເມືອຊ້າມື້ນີ້ 9 ໂມງພຸ້ນຈັ່ງໄດ້ອອກເມືອນາ ຄາວຽກງານຢູ່ບ້ານທຸກຄົນເອີຍ. ແລ້ວກະດົນໆເທື່ອໜຶ່ງບ່າວສີກະໄດ້ເຮັດຄລິບ ຫຼືວ່າໄດ້ລົງຄລິບເນາະ ຍ້ອນເງື່ອນໄຂງົບເຮົາບໍ່ພໍນີ້ແຫຼະ. ອີງຕາມຄາວວຽກຄາງານແດ່ ບໍ່ຈັກຝົນຕົກແດ່ ສອງມາ ອັນນີ້ບໍ່ມີ FC ທີ່ອັນນີ້ເນາະ ຄອມເມັນວ່າຢາກໄດ້ເຮັດຄລິບຫຍັງ ກະໃຜທີ່ເຂົ້າມາຮັບຊົມຄລິບເຮົານີ້ກະມັກຄລິບໃດກະຄອມເມັນມາໄດ້ທຸກຄົນເນາະ. ບ່າວສີກະຈັດໃຫ້ ວິຖີຊີວິດ ຫຼືວ່າຖ່າຍຊົນນະບົດ ຫຼືວ່າການເປັນຢູ່ນີ້ແຫຼະເນາະ ກະຂໍມາໄດ້ເດີ FC ພີ່ນ້ອງເອີຍເນາະ. ບໍ່ວ່າແຕ່ຝັ່ງລາວຝັ່ງໄທເຮົາກະຮັບຊົມມາໄດ້ ຂໍມາໄດ້ເນາະ. ໄດ້ແຕ່ໄຮ່ດຽວນີ້ແຫຼະທຸກຄົນເອີຍ. ໜ້າໃນແຫ້ງຫາຍ ບໍ່ມີນ້ຳຊ້ຳ. ໂອ້ ເບິ່ງເອົາ ປີນີ້ແຫ້ງແລ້ງນີ້ ຝົນຟ້າອາກາດ ຝົນກໍບໍ່ຕົກເນາະ. ໄຖຫົດປະໄວ້ສອງສາມມື້ນີ້ ປະໃຫ້ຫຍ້າມັນເນົ່າກ່ອນ ແລ້ວກະຊິ ອັນນີ້ ເຫັນວ່າຝົນຟ້າອາກາດຝົນຕົກນີ້ກະຊິເລີ່ມໄຖໂຄນຄາດ ແລ້ວກະຊິໄດ້ຫວ່ານກ້າເນາະ. ບ່າວຊີກະຊິໄດ້ອັບເດດຄລິບຕໍ່ໄປອີກທຸກຄົນເອີຍເນາະ. ເບິ່ງຄລິບໄປເລື້ອຍໆນີ້ແຫຼະທຸກຄົນເນາະ. ຖ້າຜູ້ໃດທີ່ມັກສົນໃຈຄລິບບ່າວຊີກະຢ່າລືມຄອມເມັນແດ່ເດີພີ່ນ້ອງເນາະ. ຢາກໄດ້ຄລິບແນວໃດກະຄອມເມັນບອກບ່າວຊີເນາະ. ຢາກໄດ້ຄລິບວິຖີຊີວິດ ຫຼືວ່າຫາຢູ່ຫາກິນ ຫຼືວ່າອັບເດດຊົນນະບົດບ້ານເຮົານີ້ ກະຝາກຄອມເມັນແດ່ເດີພີ່ນ້ອງເນາະ. ແລ້ວກະສົນໃຈຄລິບບ່າວຊີນີ້ກະຢ່າລືມຝາກກົດໄລກົດແຊ ກົດຕິດຕາມແດ່ເດີພີ່ນ້ອງເນາະ. ຢູ່ໃນກຳມືຂອງທ່ານເນາະ ກະຢ່າລືມກົດຕິດຕາມ ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຊີ ແລ້ວກະຊິອັບເດດທຸກໆທີ່ FC ຢາກໄດ້ ຫຼືວ່າພີ່ນ້ອງສົນໃຈຄລິບໃດເນາະ ບ່າວຊີກະຈັດໃຫ້ເນາະ. ເອົ້າ ພີ່ນ້ອງເນາະ ບ່າວຊີນະກະກ່ອນຊິປິດຄລິບນີ້ ແລ້ວກະຂອບອົກຂອບໃຈຫຼາຍໆເດີ FC ພີ່ນ້ອງທີ່ເຂົ້າມາຮັບຊົມ ແລະ ມາຕິດຕາມເນາະ. ຂໍໃຫ້ກຳລັງໃຈໃຫ້ບ່າວຊີມາຕະຫຼອດເນາະ. ຂອບອົກຂອບໃຈຫຼາຍໆເດີພີ່ນ້ອງ FC ເນາະ. ບາຍບາຍ ເຈີກັນຄລິບຕໍ່ໄປ ສຳລັບບ່າວຊີອັບເດດວິຖີຊີວິດເຮັດໄຮ່ໄຖນາ ເປັນເລື່ອງ ອັນນີ້ ຊາວໄຮ່ຊາວນາຂອງເຮົາຢູ່ແລ້ວເນາະ. ກະອັບເດດ ແມ່ນຢູ່ວ່າອາຊີບຊາວນາ ແຕ່ວ່າແຕ່ລະຖິ່ນແຕ່ລະບ້ານແຕກຕ່າງກັນຫຼາຍເນາະ ແຕກຕ່າງ ແລ້ວກະພາບບັນຍາກາດກະແຕກຕ່າງ ໃຊ້ຊີວິດກະແຕກຕ່າງ ແຕ່ລະຖິ່ນ ແຕ່ລະເຂດ ແຕ່ລະບ່ອນເນາະ. ບາຍບາຍ ເຈີກັນຄລິບຕໍ່ໄປພີ່ນ້ອງ.